ະທຸມພອນ ເປີດສູນອົບຮົມຫັດແອບການເມືອງການທະຫານ ຍົກສູງຂີດຄວາມສາມາດກຳລັງກອງຫຼອນບ້ານ ປະຈຳປີ 2025. ວັນທີ 15 ທັນວາ ປີ 2025 ທີ່ຜ່ານມານີ້ຕອນເຊົ້າ, ກອງບັນຊາການທະຫານເມືອງປະທຸມພອນ ແຂວງຈຳປາສັກ ໄດ້ເປີດສູນອົບຮົມຫັດແອບການເມືອງການທະຫານໄລຍະສັ້ນ ໃຫ້ແກ່ກຳລັງກອງຫຼອນບ້ານທົ່ວເມືອງປະຈຳປີ 2025 ເຊິ່ງພິທີໄດ້ຈັດຂຶ້ນຢູ່ທີ່ສະໂມສອນຂອງກອງບັນຊາການດັ່ງກ່າວ ໂດຍການໃຫ້ກຽດເປັນປະທານຂອງສະຫາຍ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ປະທານຄະນະກຳມະການ ປກສ ປກສ ເມືອງ, ສະຫາຍ ພັນໂທ ຄຳຕັນ ສຸວັນນະໄກສອນ ຮອງເລຂາຄະນະພັກຮາກຖານ, ຫົວໜ້າການທະຫານກອງບັນຊາການທະຫານເມືອງ, ສະຫາຍ ພັນໂທ ພານິດ ສາພັກ ກິດຕິຍະສັກ ຮອງພະແນກການທະຫານທ້ອງຖິ່ນ ກອງບັນຊາການທະຫານແຂວງຈຳປາສັກ, ມີຄະນະພັກ, ຄະນະບັນຊາກອງບັນຊາການ, ຫ້ອງການທີ່ກ່ຽວຂ້ອງ, ເລຂາຄະນະພັກຮາກຖານເກົ້າກຸ່ມ, ຄູຝຶກ ຕະຫຼອດຮອດກຳລັງກອງຫຼອນບ້ານເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ສະຫາຍ ພັນໂທ ຄຳຕັນ ສຸວັນນະໄກສອນ ຮອງເລຂາຄະນະພັກຮາກຖານ, ຫົວໜ້າການທະຫານກອງບັນຊາການທະຫານເມືອງ ໄດ້ຜ່ານຂໍ້ຕົກລົງຂອງຮອງເສນາທິການກອງບັນຊາການທະຫານແຂວງຈຳປາສັກ ສະບັບເລກທີ 396 ຫສນ ລົງວັນທີ 10 ທັນວາ ປີ 2025 ວ່າດ້ວຍການອະນຸມັດໃຫ້ກອງບັນຊາການທະຫານເມືອງປະທຸມພອນ ເປີດສູນອົບຮົມຫັດແອບການເມືອງການທະຫານໃຫ້ແກ່ກຳລັງກອງຫຼອນໃນທົ່ວເມືອງປະທຸມພອນ ປະຈຳປີ 2025. ຈາກນັ້ນ ສະຫາຍ ພັນຕີ ບຸນເມັງ ອັກຄະວົງ ຮອງຫົວໜ້າການທະຫານກອງບັນຊາການທະຫານເມືອງ ກໍໄດ້ຂຶ້ນຜ່ານແຜນການຝຶກອົບຮົມຫັດແອບການເມືອງການທະຫານໄລຍະສັ້ນ ໃຫ້ແກ່ກຳລັງກອງຫຼອນທົ່ວເມືອງປະທຸມພອນ ປະຈຳປີ 2025 ເຊິ່ງໃຫ້ຮູ້ວ່າ ການອົບຮົມຫັດແອບການເມືອງການທະຫານໃຫ້ກຳລັງກອງຫຼອນໃນຄັ້ງນີ້ ແມ່ນແນໃສ່ປັບປຸງກຳລັງປະກອບອາວຸດຢູ່ຂັ້ນຮາກຖານໃຫ້ເຂັ້ມແຂງໜັກແໜ້ນ, ຮູ້ສ້າງແຜນການສູ້ລົບປ້ອງກັນບ້ານ, ມີຂີດຄວາມສາມາດປົກປັກຮັກສາທ້ອງຖິ່ນຂອງຕົນ ແລະ ມີໄຫວພິບຄ່ອງແຄ້ວໃນການນຳໃຊ້ອາວຸດຍຸດໂທປະກອນຂອງກອງທັບ, ຮູ້ຈຳແນກມິດ ແລະ ສັດຕູຢ່າງຈະແຈ້ງ. ຕາມແຜນການຈະໄດ້ຝຶກອົບຮົມພາກການເມືອງ, ພາກລະບຽບ, ພາກສິລະປະຍຸດ, ພາກຍຸດທະວິທີ ແລະ ປະຕິບັດຍິງລູກປືນແທ້. ການອົບຮົມຈະໃຊ້ເວລາ 9 ວັນຈຶ່ງຈະສຳເລັດ. ຕອນທ້າຍ ສະຫາຍ ສົມຈິດ ແພງສະຫວັດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ປະທານຄະນະກຳມະການ ປກສ ປກສ ເມືອງ, ປະທານພິທີກໍໄດ້ມີຄຳເຫັນໂອ້ລົມ ແລະ ໄດ້ເນັ້ນໜັກຕໍ່ຄະນະຮັບຜິດຊອບ ຕ້ອງໄດ້ເອົາໃຈໃສ່ຍົກສູງໜ້າທີ່ການເມືອງ, ຄວາມຮັບຜິດຊອບຂອງຕົນຢ່າງຕັ້ງໜ້າ ແລະ ກຳລັງກອງຫຼອນທຸກສະຫາຍ ຈົ່ງໄດ້ເອົາໃຈໃສ່ສຸມທຸກເຫື່ອແຮງ, ສະຕິປັນຍາ, ອົດທົນຜ່ານຜ່າຕໍ່ຂໍ້ຫຍຸ້ງຍາກນານາປະການ, ເພີ່ມທະວີຄວາມສາມັກຄີຢ່າງແໜ້ນແຟ້ນ, ເປັນເຈົ້າການໃນການປະຕິບັດຂໍ້ກຳນົດ, ກົດລະບຽບ, ໂມງເວລາຢ່າງເຂັ້ມງວດ ເພື່ອເຮັດໃຫ້ບັ້ນຝຶກອົບຮົມຫັດແອບໃນຄັ້ງນີ້ມີຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້. ສະໜັບສະໜູນໂດຍ ຮ້ານຄຳແດງໂມບາຍ, ຮ້ານໂທລະສັບຄົບວົງຈອນ, ຈຳໜ່າຍໂທລະສັບທຸກລຸ້ນ, ໂທລະສັບແອນດຣອຍທຸກລຸ້ນທຸກຍີ່ຫໍ້, ໂທລະສັບໄອໂຟນທຸກລຸ້ນທຸກຍີ່ຫໍ້, ຮັບປະກັນສິນຄ້າ, ບໍລິການຫຼັງການຂາຍແບບໃສ່ໃຈ, ສະຖານທີ່ບ້ານທາງແບງ 48 ເມືອງປະທຸມພອນ ແຂວງຈຳປາສັກ, ໂທ 020 979 7663 ມາເລືອກຊື້ໂທລະສັບລຸ້ນໃໝ່ກັບບໍລິການດີໆທີ່ຮ້ານຄຳແດງໂມບາຍ.